ສະບາຍດີ ຢູ່ດີມີແຮງທຸກໆຄົນ ມາພົບກັບບ່າວຖາວອນຄົນຢູ່ສວນອີກແລ້ວ. ມື້ນີ້ພີ່ນ້ອງ ຜູ້ຂ້າຊິມາແນະນຳຮາກຢາພື້ນເມືອງບູຮານລາວເຮົາພີ່ນ້ອງ ໃຊ້ກັນຕັ້ງແຕ່ດຶກດຳບັນກັນມາ ໃຊ້ຕັ້ງແຕ່ບັນພະບຸລຸດເຮົາມາພຸ້ນແຫຼະພີ່ນ້ອງ. ນີ້ຜູ້ຂ້າຊິມາແນະນຳ ມາແບ່ງປັນໃຫ້ຮູ້ຈັກຕົ້ນເຂົ້າລາມດົງພີ່ນ້ອງ. ນີ້ເດ້ ເພິ່ນຊິເປັນຕົ້ນແບບນີ້ເດີພີ່ນ້ອງເດີ ເປັນຕົ້ນແບບນີ້ເດີ ໃບສີເຫຼືອມໆ ຂຽວໆ ນີ້ແຫຼະ ເພິ່ນຊິເປັນຕົ້ນແບບນີ້ ຢ່າຄືຕົ້ນຕີນຕັງ ຄືເຄືອຕີນຕັງ ຄືເຄືອອັນນັ້ນ ແຕ່ວ່າເພິ່ນບໍ່ໄດ້ເປັນເຄືອເດີ. ຕົ້ນເຂົ້າລາມດົງນີ້ເປັນຕົ້ນໄດ໋ພີ່ນ້ອງເອີຍ. ນີ້ເດ້ ບາງຕົ້ນກໍຊິໃຫຍ່ສ່ຳແຂນສ່ຳຂາເຮົານີ້ກໍມີ. ນີ້ຕົ້ນນ້ອຍເດ້ ເພິ່ນຊິເປັນປ່າຢູ່ແບບນີ້. ສັບພະຄຸນຄຸນປະໂຫຍດເພິ່ນກໍເປັນບຳລຸງກຳລັງເດີພີ່ນ້ອງເດີ ຊູກຳລັງ ຜູ້ໃດອ່ອນເພຍເປຍລ້າເມື່ອຍແຮງ ບໍ່ມີເຫື່ອບໍ່ມີແຮງ ເມື່ອຍອ່ອນເພຍ ນີ້ແຫຼະ ເອົາຕົ້ນເຂົ້າລາມດົງນີ້ແຫຼະ ເອົາລຳເອົາຕົ້ນເພິ່ນນີ້ແຫຼະ ໄປສັບໆ ຫຼືວ່າໄປບັ້ນເປັນທ່ອນເປັນທ່ອນ ກໍຕົ້ມກິນໜຶ່ງກຳມື ຊິເຮັດໃຫ້ມີເຫື່ອມີແຮງເດີພີ່ນ້ອງເດີ. ສັບພະຄຸນຄຸນປະໂຫຍດຂອງເພິ່ນກໍມີຫຼາຍຢ່າງເດີພີ່ນ້ອງເນາະ ເວົ້າເປັນຂັ້ນຕອນເນາະພີ່ນ້ອງເນາະ. ຖ້າຜູ້ຍິງໄດ້ລູກໃໝ່ຢູ່ໄພອອກມາແລ້ວກໍຕົ້ມກິນ ໃຫ້ມີເຫື່ອມີແຮງ ມີກຳລັງວັງຊາຂຶ້ນມາໄວວາ ມີເຫື່ອມີແຮງຂຶ້ນມາ ຜູ້ໃດຂາດເລືອດຂາດຢາງຄືກັນເດີພີ່ນ້ອງເດີ. ຜູ້ໃດອ່ອນເພຍເປຍລ້າ ເອົາມາຕົ້ມກິນເດີ. ອັນນີ້ຮະ ເອົາມາຕົ້ມເຂົ້າກັນ ຖ້າວ່າຜູ້ໃດເມື່ອຍເພຍເປຍລ້າກໍເອົາມາຕົ້ມກິນເດີພີ່ນ້ອງເດີ. ແຕ່ລະທ້ອງຖິ່ນສັງເກດຄັກໆເດີ ໃບເດີ. ນີ້ແຫຼະ ນີ້ເດ້ ຕົ້ນເຂົ້າລາມດົງ. ຖ້າຜູ້ໃດຢາກບຳລຸງກຳລັງ ຊູກຳລັງ ກໍເອົາມາບອງເຫຼົ້າກໍໄດ້ ຕົ້ມກິນກໍໄດ້ເດີພີ່ນ້ອງເດີ. ໃສ່ກັນກັບອັນຕົ້ນຕີນຕັງ ເຄືອຕີນຕັງ ໃສ່ນຳກັນເດີພີ່ນ້ອງເດີ. ແນວລະກຳມື ເອົາມາຕົ້ມກິນ ບອງເຫຼົ້າກໍໄດ້ ໃສ່ເຄືອຕີນຕັງເຂົ້ານຳ. ອັນນີ້ກໍປະກອບໃສ່ຊຸດບຳລຸງກຳລັງເດີພີ່ນ້ອງເດີ. ຕົ້ນເຂົ້າລາມດົງອັນນີ້ຮະ ຖ້າຜູ້ໃດເປັນອັນນັ້ນ ອ່ອນເພຍເປຍເມື່ອຍ ອິດເມື່ອຍ ບໍ່ມີເຫື່ອບໍ່ມີແຮງ ໄອ້ຫຼອງຕອງແຕ່ງ ແລ້ວກໍເອົາມາຕົ້ມກິນໂລດແຫຼະເດີພີ່ນ້ອງເດີ. ເພິ່ນຊິເປັນດອກ ດອກສີເຫຼືອງໆ ລາມນຳງານີ້ແຫຼະ ນຳລຳນີ້ແຫຼະເດີພີ່ນ້ອງເດີ. ດອກກໍຄືດອກກະດັນງາສີຂາວໆ ບັດດອກແກ່ແລ້ວກໍສີສົ້ມ ເປັນສີສົ້ມເດີພີ່ນ້ອງເດີ. ຈື່ຈຳນຳໄວ້ ຜູ້ໃດທີ່ບໍ່ໄດ້ເຄີຍກິນ ຫຼືວ່າເຄີຍກິນ ແຕ່ລະທ້ອງຖິ່ນເຄີຍກິນເຄີຍໃຊ້ ແລ້ວກໍແນະນຳມາແດ່ເດີພີ່ນ້ອງເດີ. ອັນນີ້ບ່າວຖາວອນມາແບ່ງປັນໃຫ້ຮູ້ຈັກນຳກັນພີ່ນ້ອງເອີຍ. ຕົ້ນເຂົ້າລາມດົງນີ້ເພິ່ນຊິຢູ່ນຳປ່ານຳດົງດອກ ນຳໂຄກກໍຊິບໍ່ຄ່ອຍມີປານໃດເດີພີ່ນ້ອງເດີ. ນຳດົງນຳເຫຼົ່າດອກມັກມີເດີ ເຄືອອັນນັ້ນນະ ຕົ້ນເຂົ້າລາມດົງນີ້. ຜູ້ໃດເປັນພະຍາດໂລຄາທີ່ກ່າວມາທີ່ເວົ້າມາ ກໍເອົາໄປກິນລອງເບິ່ງເດີພີ່ນ້ອງເດີ. ອ່ອນເພຍເປຍລ້າ ບໍ່ມີເຫື່ອມີແຮງ ເອົາໄປກິນເດີພີ່ນ້ອງເດີ. ເອົາ ບ່າວຖາວອນມາແນະນຳມາກ່າວໃຫ້ຮູ້ຈັກ ມາແບ່ງປັນສິ່ງດີໆເດີພີ່ນ້ອງເດີ. ເອົາໄປກິນແລ້ວກໍໃຫ້ດີໃຫ້ເຊົາ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳລວຍກັນເດີພີ່ນ້ອງເດີ. ສາທຸ.